ອຸທາຫອນ, ລົດບັນທຸກລຸຍນ້ຳ ສຸດທ້າຍໄປບໍ່ຮອດຝັ່ງ. ວັນທີ 5 ກໍລະກົດ 2026 ເກີດເຫດລົດບັນທຸກແກ່ລົດຈົກລຸຍນ້ຳຂ້າມຂົວ ຢູ່ແຂວງອັດຕະປື, ສຸດທ້າຍໄປບໍ່ລອດ, ລົດດັບຢູ່ກາງນ້ຳ. ເຕືອນເປັນອຸທາຫອນນັກຂັບຂີ່ໃຫ້ລະມັດລະວັງ ແລະ ບໍ່ຄວນປະໝາດໃນການຂັບຂີ່ລົດລຸຍນ້ຳຜ່ານນ້ຳຖ້ວມໃນໄລຍະລະດູຝົນ, ທັງໝົດກໍເພື່ອຄວາມປອດໄພຂອງຜູ້ຂັບຂີ່. ມັນຍັງໄປໄດ້ຢູ່. ເບັດ ຮຽບຮ້ອຍ ເບັດ ໝົດລະ ຮຽບຮ້ອຍແລ້ວ. ເບັດ ເປີດໄວ້ບໍ່? ຍັງ ຄັນໄປຈັກນອກກ່ອນເນາະ. ເອົາໄດ້ຕາຍໄດ້ລົດ. ນ້ຳມັນພຽງຫົວເຂົ່າ ມັນປານຈັ່ງຊັ້ນ ມັນໄປຮອດກາງຂາ. ແນ່ ຖອຍຄືນກໍບໍ່ໄດ້ອີກບາດນີ້ ມັນຖົກແລ້ວ. ໃຈບໍ່? ແຮງເສຍໜັກເດ້ບາດນີ້ ເຈັບໜັກ. ເອົາຕົວມັນ ບໍ່ເສຍຫາຍບໍ່ ຄັນໄປເປັນແນວນັ້ນ? ໂອ້ຍ ນ້ຳເຂົ້າ. ຈອດບໍ່ໄດ້ເດ້ ໄປບໍ່ໄດ້ແລ້ວນີ້ ໃບພັດແຕກເບິດຊິ. ໂອ້ ມັນຍັງບໍ່ໝອດ ມັນຍັງບືດ ຍັງບືດ ມັນຟີເດ້. ເອົາລົດເກດລົງມາດິ ເອົາລົດເກດລົງເລີຍ ເອົາລົດເກດລົງດຶງເລີຍ.